ຊຸບຜັກກູດງ່ອງໃສ່ໜໍ່ໄມ້ທຸກຄົນ. ປ້າ ເປັນຕາແຊບເອົາແທ້ເອົາວ່າ ເມນູໜຶ່ງປີມີເທື່ອໜຶ່ງເນາະທຸກຄົນເນາະ. ເຊົ້າມື້ນີ້ຝົນຕົກລິນເອົາແທ້ເອົາວ່າເນາະ ພໍດີເອື້ອຍວັນໂທຫາວ່າ ອູ້ ໄປເກັບຫອຍບໍ່ ວ່າຊັ້ນເດ. ອູ້ກໍຄິດວ່າ ໂອ້ ຫອຍມັນຊິອອກຢູ່ບໍ່ ເພາະວ່າຝົນມັນບໍ່ໄດ້ຕົກແຮງປານໃດ ກໍເລີຍວ່າຄິດຢາກໄປເລາະແດ່ ກໍເລີຍວ່າ ຕອບຕົກລົງເພິ່ນວ່າໄປເນາະ. ກ່ອນຊິໄປເກັບຫອຍກໍຄືມາແວະອັນປ່າໜໍ່ກ່ອນເນາະທຸກຄົນເນາະ. ອັນນີ້ກໍບ້ານອູ້ຈະເອີ້ນໜໍ່ໄມ້ສອດເດີທຸກຄົນເດີ ຫຼືວ່າເອີ້ນໜໍ່ບອນເນາະ. ໜໍ່ບອນນີ້ກໍຄືເປັນໜໍ່ທີ່ແບບວ່າ ອັນຕົ້ນໄຜ່ ອັນຕົ້ນໄມ້ອັນຊອດທີ່ເຂົາເຈົ້າຈູດໄຟຫັ້ນນະ ແລ້ວບາດນີ້ລະເຂົາເຈົ້າເຜົາໄຟ ແລ້ວບາດນີ້ມັນອອກໜໍ່ຫັ້ນນະ ກໍເລີຍວ່າເອີ້ນອັນໜໍ່ບອນເນາະທຸກຄົນເນາະ. ນອກຈາກຊິມີໜໍ່ບອນແລ້ວກໍມີຜັກກູດງ່ອງອີກເດ້ທຸກຄົນ ຜັກກູດງ່ອງຫຼາຍໆ ກໍເລີຍວ່າ ເກັບຜັກກູດງ່ອງແດ່ ຫາໜໍ່ໄປແດ່ທຸກຄົນ ເພື່ອຊິເອົາໄປຊຸບເຊີກັນເນາະ. ຜັກກູດງ່ອງນະ ໃບມັນນີ້ນະແຊບໆເດ້ທຸກຄົນ ໃບນ້ອຍໆອ່ອນໆມັນນີ້ນະ. ດຽວນີ້ຜັກກູດງ່ອງຢູ່ບ້ານອູ້ນະ ເຂົາເຈົ້າຂາຍກັນນະ ກິໂລລະແສນທຸກຄົນ. ຕອນປີກາຍນີ້ປະມານກິໂລໜຶ່ງ 80 ພັນນີ້ແຫຼະ ມາປີນີ້ກໍຄືຂຶ້ນ 20 ພັນເນາະ ເປັນກິໂລລະແສນກີບ. ແຕ່ກໍຄືວ່ານັ້ນແຫຼະ ຊົ່ວຊິເກັບຜັກກູດງ່ອງໄດ້ບໍ່ແມ່ນຂອງທຳມະດາເນາະ. ແຕ່ກໍຄືວ່າແຫຼະທຸກຄົນ ຊົ່ວຊິເກັບຜັກຊະນິດນີ້ໄດ້ ເກັບເທື່ອລະຍອດ ເທື່ອລະຍອດນ້ອຍໆແບບນີ້ ກ່ອນຊິໄດ້ຮອດໂລໜຶ່ງກໍບໍ່ໄດ້ແມ່ນເລື່ອງທຳມະດາເນາະ. ທັງຝົນແດ່ ອູ້ກະເອົາຄັນຮົ່ມກັ້ງແດ່ ແລ້ວກະຄ່ອຍເກັບຜັກໄປນຳເນາະທຸກຄົນເນາະ. ບັນຍາກາດກະ ອາກາດຖືວ່າເຢັນເລີຍແຫຼະທຸກຄົນ. ນີ້ເຮົາກະມາເຈີໜໍ່ບອນເນາະທຸກຄົນເນາະ. ນີ້ນ້ອງອູ້ກະຫັກເອົາໄປເລີຍ. ເບິ່ງແມ ວິວທາງຫຼັງນະທຸກຄົນ ເປັນວິວພູເຂົານະ ງາມແທ້ງາມວ່າທຸກຄົນ ເວລາຝົນຕົກມາແບບນີ້. ຫາໜໍ່ອັນນີ້ກໍບໍ່ໄດ້ຕັ້ງໃຈຫາເດ້ທຸກຄົນ ແບບວ່າທັງຫາທັງຟ້າວນະ ເພາະວ່າມີຄົນຊິໄປເກັບຫອຍຫັ້ນນະ ຫຼາຍໆ. ເຮົາກໍເລີຍວ່າຟ້າວກັນຫາໜໍ່ນີ້ ແລ້ວກໍກຽມໄປເກັບຫອຍຕໍ່ເນາະ. ໜໍ່ນ້ອຍໆແບບນີ້ຫັ້ນນະ ຄັນວ່າຫາໄດ້ຫຼາຍຫັ້ນນະ ເອົາໄປແກງແມທຸກຄົນ ແຊບໆ. ກໍແກງໜໍ່ບອນນະ ແບບວ່າມັນຊິອ່ອນໆຫັ້ນນະ. ຄັນວ່າແກງໜໍ່ບອນແລ້ວເອົາອັນ ເຂົາເອີ້ນວ່າອັນໃດກໍ ເອົາຍອດອັນຜັກອັນນີ້ໃສ່ນຳຫັ້ນນະ ຜັກກູດງ່ອງໃສ່ນຳນະ ແຮ່ງຫວານໄປອີກທຸກຄົນ. ອັນນີ້ກໍຄືນ້ອງອູ້ກໍຄ່ອຍເກັບໜໍ່ໄປ ຄືເຫັນແລ້ວກໍເສຍດາຍຫັ້ນນະທຸກຄົນ. ໄດ້ມາຮອດມາແລ້ວກໍ ໄດ້ອັນໃດກໍເອົາເນາະທຸກຄົນເນາະ. ຫຼັງຈາກທີ່ຫາໜໍ່ໄມ້ແລ້ວກໍເກັບຜັກກູດງ່ອງແລ້ວ ບາດນີ້ກໍຊິພາກັນກຽມຍ່າງລົງທົ່ງນາເດ້ ຍ່າງລົງທົ່ງນາໄປເກັບຫອຍເນາະ. ມາເຫັນຖຽງນາອັນນີ້ແລ້ວ ໂອ້ຍ ແຮ່ງຄິດຮອດຕອນສະໄໝຍັງນ້ອຍ ຄິດຮອດພໍ່ເຖົ້າມື້ຫຼາງເນາະທຸກຄົນເນາະ. ເພິ່ນເສຍໄປລະ ກໍຄືໄປນອນນາ ແລ້ວພໍ່ເຖົ້າແບບເອົາງົວເອົາຄວາຍມາຜູກໃສ່ກ້ອງຕາລ່າງ ແລ້ວສຸມໄຟຊີ້ນະ ແລ້ວກະເຮົາກໍພາກັນນອນນາ ແລ້ວກະອັນພາກັນໄປດຳນາຊີ້ນະ ກຽມຕົກກ້າດຳນາ. ຮອດຕອນແລງມາແລ້ວໄດ້ຍິນສຽງຂຽດຈະນາຮ້ອງຊີ້ນະ ໂອ້ຍ ຄິດຮອດບັນຍາກາດນັ້ນທຸກຄົນ. ຝົນຕົກບໍ່ແຮງປານໃດທຸກຄົນ ຫອຍກໍບໍ່ຄ່ອຍອອກເດ້ທຸກຄົນ. ມັນກໍຊິອອກຢູ່ຕາມຂີ້ດິນແບບນີ້ເນາະ ແລ້ວເຮົາກໍມາແກະເອົາຊີ້ນະ. ນີ້ ເປັນແບບນີ້ເຮົາກໍຊິມາແກະເອົາ. ອັນນີ້ຢູ່ຕາມທົ່ງນາເດີທຸກຄົນເດີ. ທຳມະດານີ້ຕ້ອງມີມີດມາຈີ້ມ ຫຼືວ່າມີສຽມນ້ອຍຫັ້ນນະມາຈີ້ມທຸກຄົນ ແຕ່ວ່າອັນນີ້ຫັ້ນອູ້ບໍ່ໄດ້ເອົາອີ່ຫຍັງມາເລີຍ ກໍຄືໃຊ້ມືສົດໆນີ້ແຫຼະໃນການຈີ້ມ. ແຕ່ວ່າມີປະສົບການລະ ດຽວມື້ໜ້າຊິເອົາອັນສຽມມາ ຫຼືບໍ່ຊັ້ນກໍເອົາມີດມາ. ມາກັບເອື້ອຍວັນສອງຄົນຍ່າງມາເນາະ ແຕ່ວ່າມາເຈີໝູ່ຢູ່ກາງທົ່ງນານີ້ ປາໂທ້ ບັກຫຼາຍໆຄົນທຸກຄົນ. ມາເກັບຫອຍມື້ນີ້ກໍຫອຍໂປ້ນະ ກໍບໍ່ຄ່ອຍໄດ້ຫຼາຍ ສ່ວນຫຼາຍທຸກຄົນ ອັນທີ່ມັນນອນຢູ່ໃນນີ້ ເຮົາແກະເອົາແບບນີ້ຫັ້ນນະ ສ່ວນຫຼາຍຈະເປັນຫອຍກິນຫຍ້າເນາະທຸກຄົນເນາະ. ພໍດີຫາໄປຫາມາ ເຮົາກໍມາເຈີໝູ່ຢູ່ພີ້ ກໍເລີຍວ່າມາເບິ່ງຂອງໝູ່ແດ່. ປ້າ ຄະທຸກຄົນ ເຂົາເຈົ້າມາດົນເຕີບແລ້ວ ເຂົາເຈົ້າໄດ້ອ້າວຫຼາຍອະໄດ໋ທຸກຄົນ. ຫອຍກິນຫຍ້ານີ້ນະ ທີ່ຈິງຫັ້ນນະ ເຮົາເອົາໄປຂັງຄືນໜຶ່ງ ເຮົາມາເກັບແບບນີ້ຫັ້ນນະ ໄປເກັບແບບນີ້ ເອົາມາຂັງຄືນໜຶ່ງ ແລ້ວກະເອົາໄປຕົ້ມ ເອົາໄປແກງໃສ່ຜັກອີເລີດ ແລ້ວເຮັດແຈ່ວສົ້ມນະ ເຮັດແຈ່ວສົ້ມຈ້ຳຈຸ ຄືແບບວ່າອັນ ຄືຫອຍໂປ້ຫັ້ນນະທຸກຄົນ ຄືແຊບແຮງເນາະ. ຫຼັງຈາກເກັບຫອຍແລ້ວ ເຮົາກໍພາກັນຍ່າງກັບມາເຮືອນເນາະທຸກຄົນເນາະ ມາຊຸບຜັກກູດງ່ອງທຸກຄົນ ແລ້ວກໍຊິມີຍອດສະອອນແດ່ເນາະ ແລ້ວກໍຊິມີຜັກນອກແດ່ ແລ້ວກໍຜັກອັນຫຶ່ນແດ່ ທີ່ເຮົາແບບວ່າອັນໄປເກັບມາຫັ້ນນະທຸກຄົນ ເກັບຢູ່ໃນສວນມາ ເພາະວ່າເອົາມາປົນກັນຊີ້ຫັ້ນນະ ມັນບໍ່ໄດ້ຜັກກູດງ່ອງຫຼາຍຫັ້ນນະ ເຮົາກໍເລີຍວ່າມາໃສ່ຜັກຫຶ່ນປົນນຳແດ່ຊີ້ເນາະ. ສ່ວນນີ້ກໍຄືເປັນໜໍ່ໄມ້ທີ່ເຮົາໄດ້ມາເນາະທຸກຄົນເນາະ ທີ່ເຮົາໄປຫາມາຫັ້ນນະ ເຮົາກໍມາປອກ ແລ້ວກໍພໍດີຕົ້ມສຸກແລ້ວເນາະ ຕົ້ມສຸກແລ້ວເຮົາກໍກຽມເອົາຜັກທີ່ເຮົາລ້າງເມື່ອກີ້ຫັ້ນນະ ລົງໄປທຸກຄົນ ໄປລວກ ແຕ່ວ່າບໍ່ຕ້ອງອັນເຮັດເປື່ອຍຫຼາຍເດີທຸກຄົນເດີ ພໍດີບີບໃຫ້ມັນສຸກມັນແຕກແລ້ວກະພໍເນາະ. ມື້ນີ້ອັນຮູ້ສຶກຢາກກິນຊຸບຜັກ ຊຸບຜັກທຸກຄົນ ກໍເລີຍແບບວ່າບໍ່ໄດ້ກິນເຂົ້າສວຍເລີຍຫັ້ນນະ ແບບວ່າທີ່ຕັ້ງໃຈເຮັດຊຸບຜັກກິນເຂົ້າສວຍ ທຳມະດານີ້ຕ້ອງກິນເຂົ້າກ່ອນແລ້ວຄ່ອຍມາແຕ່ງກິນ ແຕ່ວ່າຄືແບບວ່າຢາກກິນຊຸບຜັກໃຫ້ມັນແຊບໆ ກໍເລີຍໄດ້ອົດທົນເນາະທຸກຄົນເນາະ. ອັນນີ້ກໍເປັນຫອມບົ່ວທີ່ປູກໄວ້ໜ້າບ້ານທຸກຄົນ ໄດ້ກິນເອົາແທ້ເອົາວ່າທຸກຄົນ ແມ່ເປັນຄົນປູກໃຫ້ເນາະທຸກຄົນເນາະ. ຕົ້ມຜັກຖິ້ມໄວ້ແລ້ວກໍໄປເກັບຫອມອັນເດີມາແລ້ວ ບາດນີ້ກໍຊິມາ ອັນຄົນຜັກເດ້ທຸກຄົນ. ຜັກອັນນີ້ກະ ເຮົາກໍບໍ່ຕ້ອງຕົ້ມໃຫ້ມັນແບບວ່າສຸກຈົນເປື່ອຍພຸ້ນນະທຸກຄົນ ແບບສຸກພໍດີ ແບບວ່າບີບຜັກແຕກລະຊີ້ຫັ້ນນະ ເຮົາກໍເອົາທຸກຄົນ. ແຕ່ວ່າເຮົາກໍບໍ່ໄດ້ຕົ້ມແບບວ່າຊິໃຫ້ແບບວ່າຄືລວກຫັ້ນນະ ກໍບໍ່ແມ່ນເນາະທຸກຄົນເນາະ. ແຊບໆເລີຍທຸກຄົນ ຊຸບຜັກກູດງ່ອງນີ້ ຜູ້ໃດໄດ້ກິນນີ້ຮູ້ວ່າແຊບເລີຍນະ. ບັນຍາກາດມື້ນີ້ກໍຫາກະອັນຝົນຕົກເຊົາເນາະທຸກຄົນເນາະ ຟ້າກໍຊິເປັນອຶມຄຶມຢູ່. ອັນນີ້ຫຼັງຈາກທີ່ເຮົາຕົ້ມແລ້ວ ເຮົາກໍຊິເອົາອອກມາໃສ່ອັນຈານອັນເດີໄວ້ເນາະ. ອີກເຄັດລັບທີ່ສຳຄັນກໍຄືໃນການເຮັດຊຸບຜັກ ກໍຄືຕົ້ມນ້ຳປາແດກເດີທຸກຄົນເດີ. ບໍ່ຮູ້ວ່າໃຜເປັນຄືກັນກັບອູ້ບໍ່ ຄັນວ່າແບບກິນຊີ້ນຫັ້ນນະ ກິນໄດ້ແບບຄາບໜຶ່ງສອງຄາບຊີ້ນະ ຖ້າກິນແບບຊຸບຜັກຊີ້ຫັ້ນນະ ກິນໄດ້ທຸກມື້ເລີຍທຸກຄົນ ບໍ່ມີມື້ໃດທີ່ແບບເບື່ອເລີຍຫັ້ນນະ. ເວົ້າເລື່ອງຊຸບຜັກນີ້ຫັ້ນນະ ຄືຄັນຖ້າມີນີ້ນະ ເຮັດໃຫ້ກິນນີ້ຫັ້ນນະ ຄືມີຄົນເຮັດໃຫ້ກິນນີ້ນະ ຄືກິນໄດ້ທຸກມື້ເລີຍ ບໍ່ມີມື້ໃດທີ່ແບບວ່າກິນຊຸບຜັກບໍ່ໄດ້ຊີ້ນະ. ຜັກອັນໃດກະຢ່າ ຊຸບນະ ນ້ອງອູ້ກິນໄດ້ໝົດ. ພິເສດມື້ນີ້ນີ້ ຊຸບຜັກອັນກູດງ່ອງນີ້ ຊິມີໜໍ່ເຊີນຳແດ່ ແລ້ວກະມີຜັກຫຼາຍໆຢ່າງປົນກັນແດ່ນີ້ ປ້າ ບັກແຊບໆນີ້ນະ. ຕຳເຄື່ອງໃສ່ມື້ນີ້ກະສະໄຕງ່າຍໆຄືເກົ່າເນາະ ຂົ້ວໝາກເຜັດ ແລ້ວກະເອົາອັນພວກອັນປະເພດຂີງ ແລ້ວກະກະທຽມ ຫົວຫອມ ອັນເດີໄປຈີ່ໄຟເນາະ. ມື້ນີ້ກໍຄືຈີ່ຂີງເດີ ແຕ່ລະມື້ຄືບໍ່ໄດ້ເອົາຂີງຈີ່ເນາະ ແບບວ່າໃຊ້ຂີງດິບຊີ້ນະ. ຫຼັງຈາກຕຳເຄື່ອງອັນເດີແລ້ວ ແລ້ວເຮົາກໍຊິມາຊອຍຫອມບົ່ວໃສ່ເນາະ. ເວລາຊຸບຜັກນະ ແລ້ວເອົາໃບຫອມບົ່ວໃສ່ແບບນີ້ຫັ້ນນະ ແຊບໆ ອູ້ນະມັກສຸດໆ. ແລ້ວກະເຮົາກໍມາຕອງປາແດກໃສ່ເນາະ. ໃນເຮືອນອູ້ລະແມ່ນ ຄັນວ່າເຮັດຊຸບຜັກລະແມ່ນຕ້ອງເອົາປາແດກໃສ່ເດ້ທຸກຄົນ ແບບວ່າຊຸບຜັກໃສ່ປາແດກຊີ້ນະ ຄືແຊບສຸດໆເລີຍ. ຄັນຖ້າແບບບໍ່ໃສ່ປາແດກກະຊິເປັນອີກແບບລົດຊາດໜຶ່ງ ຊິແຊບອີກແບບໜຶ່ງເນາະ. ແຕ່ຄັນຖ້າໄທເຮືອນອູ້ນີ້ນະ ແມ່ນມັກໃສ່ປາແດກ ແລ້ວກະບໍ່ໃສ່ໝາກງາ ເບິ່ງແມ ແລ້ວກະມາຄົນໃຫ້ມັນເຂົ້າກັນແບບນີ້ ປ້າ ບອກເລີຍວ່າແຊບສຸດໆ. ຕອນອູ້ຖືພານະທຸກຄົນ ອູ້ມັກກິນຊຸບຜັກນີ້ນະ ມັກກິນແທ້ ມັກກິນວ່າ ລະເຊື່ອບໍ່ ຕອນນີ້ຫັ້ນນະ ລູກຊາຍອູ້ຫັ້ນນະ ຕອນນີ້ໄດ້ປີ 7 ເດືອນ ກໍມັກກິນຊຸບຜັກອີກທຸກຄົນ. ອູ້ເຮັດຊຸບຜັກແບບນີ້ນີ້ນະ ເພິ່ນກິນນຳໄດ໋ນີ້. ອູ້ເຄີຍເຮັດຊຸບຜັກແບບວ່າບໍ່ໃສ່ອີ່ຫຍັງ ລະໃສ່ແຕ່ເກືອໃຫ້ເພິ່ນອັນເດຊີ້ຫັ້ນນະ ກໍຄືເພິ່ນບໍ່ໄດ້ກິນໃດ໋ ເພິ່ນກິນນຳເຮົາແບບນີ້ເລີຍ. ກໍເລີຍວ່າ ປ້າ ຕອນໃນທ້ອງອັນເຮົາມັກກິນແບບໃດລະ ກໍຄືແບບວ່າໃຫຍ່ມາລະ ກໍຄືຮູ້ສຶກວ່າຊິມັກກິນຄືຕອນອັນຢູ່ໃນທ້ອງຊີ້ຫັ້ນນະເນາະ. ຢູ່ບ້ານນ້ອງອູ້ຊ່ວງນີ້ລະແມ່ນເປັນຊ່ວງທີ່ແບບວ່າ ຜັກກໍບໍ່ໄດ້ຊື້ ໜໍ່ກໍບໍ່ໄດ້ຊື້ເນາະທຸກຄົນເນາະ. ຕອນນີ້ນະ ທັງຜັກທັງໜໍ່ກຳລັງເລີ່ມອອກຫຼາຍໆທຸກຄົນ. ຜັກອັນກູດງ່ອງນີ້ກໍເປັນຜັກຕາມລະດູການເນາະ ປີໜຶ່ງກໍຈັ່ງຄ່ອຍຊິມີເທື່ອໜຶ່ງ. ຕອນຊ່ວງນີ້ແຫຼະ ຕອນຊ່ວງເຂົາເຈົ້າເຮັດໄຮ່ເຮັດນາຈັ່ງຊີ້ແຫຼະ ກໍຈັ່ງຄ່ອຍຊິມີເນາະ. ນີ້ ຊຸບຜັກກູດງ່ອງມື້ນີ້ປົນກັນຫຼາຍໆຢ່າງທຸກຄົນ ມີເຫັດສະໜຸນນຳເດີ. ພໍດີໄປເອົາຟືນມາດັງໄຟລະ ເຫັນເຫັດສະໜຸນມັນອອກຢູ່ຟືນຫັ້ນນະ ກໍເລີຍວ່າເກັບມາອີກທຸກຄົນ ບໍ່ໃຫ້ເສຍນະ. ຢູ່ອ້ອມເຮືອນອ້ອມຊານນີ້ນະ ມີຂອງຢູ່ຂອງກິນຫຼາຍໆນີ້ທຸກຄົນ. ໜ້າຕາຊຸບຜັກກູດງ່ອງຂອງອູ້ກໍຊິເປັນປະມານນີ້ເດີ. ຜູ້ໃດເຄີຍກິນນີ້ນະ ຮັບຮອງເລີຍ ເຫັນແລ້ວຕ້ອງນ້ຳລາຍໄຫຼນຳນ້ອງອູ້ແນ່ນອນ ເພາະວ່າເຂົາຕ້ອງຮູ້ວ່າລົດຊາດມັນແຊບຫັ້ນນະ. FC ຝັ່ງໄທຫຼາຍໆຄົນໃດ໋ ຢາກກິນຊຸບຜັກຝີມືນ້ອງອູ້ ນ້ອງອູ້ກໍມີແຕ່ບອກວ່າ ຄັນຖ້າຢາກກິນເນີ້ຍ ຕ້ອງມາຫານ້ອງອູ້ຢູ່ລ້ອງຊານພີ້ເດີ ຈັ່ງຄ່ອຍຊິໄດ້ກິນເນາະ. ມາແລ້ວກໍມາກິນ ນ້ອງອູ້ຊິໄປເກັບໃຫ້ ແລ້ວກໍຊິເອົາມາຊຸບໃຫ້ແບບສົດໆເລີຍກິນເນາະ. ອັນນີ້ກໍຄືລູກຊາຍທຸກຄົນ ວົນກິນຊຸບຜັກນຳແມ່ ແມ່ບໍ່ໃຫ້ກິນກໍກິນ ເບິ່ງແມ່ ປາກຈົນແດງໝົດລະ ເຜັດໝົດລະ.